ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີ. ມື້ນີ້ບ່າວສົມຈິດເນາະ ມີເລື່ອງໃນໃຈຊິມາເວົ້າສູ່ຟັງເນາະ. ປົກກະຕິຄິດວ່າຊິບໍ່ອັດຄລິບນະ ແຕ່ບັງເອີນວ່າທຸກຄົນຄືຊິເຫັນຂ່າວເນາະ ຂ່າວເລື່ອງອາລຸນເນາະ ອາລຸນໂຊໂລ ກໍຄືອິນຟູ ຫຼືວ່າຢູທູບເບີຂອງປະເທດໄທເຮົາ. ໜຶ່ງໃນນັ້ນບ່າວສົມຈິດກໍຕິດຕາມ ແລະກະເບິ່ງຄລິບລາວຕະຫຼອດເນາະ. ຄົນຜູ້ໜຶ່ງເນາະ ທີ່ວ່າເດີນທາງໄປເກືອບຮອບໂລກວ່າຊັ້ນຊະ 50 ກວ່າປະເທດ ບໍ່ທຳມະດາ. ຕົ້ນທຶນຊີວິດລາວກໍເປັນຄົນທີ່ບໍ່ມີເນາະ ສ່ຳຊິໄດ້ເງິນມາແມ່ນຂອງຂ້ອຍ ສູ້ຊີວິດສຸດໆເນາະ. ພໍ່ແມ່ກະບໍ່ມີວ່າຊັ້ນຊະ ກະໄດ້ຈາກໝົດ ຢູ່ກັບຍາຍວ່າຊັ້ນຊະ ຍາຍເປັນຜູ້ລ້ຽງ. ຊີວິດເໝືອນກັບບ່າວສົມຈິດເລີຍເນາະ. ຮູ້ສຶກເບິ່ງລາວແລ້ວຮູ້ສຶກວ່າ ໂອ້ ຄົນຜູ້ໜຶ່ງເນາະ ບໍ່ທຳມະດາ ແບບຕັ້ງໂຕມາໄດ້ວ່າຊະ ສ່ຳຊິຕັ້ງໂຕໄດ້ ບໍ່ແມ່ນທຳມະດາເນາະ ກໍຍ້ອນການສຶກສານີ້ລະ. ບ່າວສົມຈິດໄດ້ແບບມັນກໍຊິດີເນາະ ຄ້າຍໆວ່າເຄິ່ງໜຶ່ງຂອງລາວ ຄວາມສາມາດຂອງລາວຊະ ກໍຄືການຖ່າຍຄລິບມາໃຫ້ທ່ານຜູ້ຊົມໄດ້ເບິ່ງນະ. ມັນແບບເບິ່ງໄປແລ້ວຄືເຮົາໄດ້ໄປແມ່ນບໍ່ທ່ານຜູ້ຊົມ? ຄືເຮົາໄດ້ໄປລະ ແບບຄືເຮົາແບບໄປເບິ່ງປະສົບການຈິງ ຫຼືວ່າໄປເບິ່ງສະຖານທີ່ນັ້ນໆນະ ທີ່ວ່າອາລຸນມາຖ່າຍມາໃຫ້ເບິ່ງວ່າຊັ້ນຊະ. ຮູ້ສຶກວ່າຈິນຕະນາການໄປ ຮູ້ສຶກວ່າເຮົາຢູ່ໃນຈຸດນັ້ນເນາະ. ສຳພໍວ່າເຖິງວ່າລາວຈາກໄປເນາະ ອາຍຸກໍບໍ່ຫຼາຍປານໃດ ອາຍຸປະມານ 20 ກວ່າປີ ໂອ້ໂຫ ບໍ່ໜ້າຊິຈາກໄປໄວເລີຍ. ສຳພໍທຸກຄົນແບບວ່າຮັກລາວວ່າຊັ້ນຊະ ໃຜກໍສົງສານລາວ ບໍ່ໜ້າຈະຈາກໄປເລັວ ໄປໄວຂະໜາດນີ້ເນາະ. ເໝືອນຍາຍລາວວ່າແຫຼະເນາະ ຍາຍລາວຄິດຮອດຫຼານເນາະ ຖ້າເປັນໄປໄດ້ຢາກໃຫ້ຍາຍໄປກ່ອນວ່າຊະ ຢາກໃຫ້ລູກນີ້ ຢາກໃຫ້ຫຼານນີ້ກັບຄືນມາເນາະ ເອີ້ນວ່າຢາກຕາຍແທນພຸ້ນນະ ຍາຍລາວເວົ້າເນາະ. ອັນນີ້ຄວາມຮັກ ຄວາມຜູກພັນເນາະ ແລ້ວກະຄວາມສາມາດຂອງລາວ ແລ້ວກະ ໂອ້ ເປັນຄົນທີ່ອົບອ້ອມອາລີ ແບບວ່າເບິ່ງພາບລາວເນາະ ທຸກຄົນກະມີນ້ຳຕາ ແລ້ວກະເອີ້ນວ່າຫຍັງເກາະ ເຫັນຂ່າວລາວ ເບິ່ງຂ່າວລາວນີ້ ໂອ້ ນ້ຳຕາຊຶມໄດ໋. ມັນເສົ້າເລີຍເນາະ ຊີວິດບໍ່ໜ້າ ແຕ່ກໍເປັນແຮງບັນດານໃຈເນາະ ເຖິງລາວຊິຈາກໄປ ແຕ່ວ່າເປັນແຮງບັນດານໃຈໃນການໃຊ້ຊີວິດຂອງຫຼາຍໆຄົນວ່າຊັ້ນຊະ ບໍ່ໃຫ້ທໍ້ກັບຊີວິດວ່າຊະ ເອີ້ນວ່າເອົາລາວເປັນແຮງບັນດານໃຈ. ຄົນຜູ້ໜຶ່ງຊິໄປທ່ຽວຮອບໂລກໄດ້ບໍ່ແມ່ນທຳມະດາ. ລາວວ່າລາວຫາເງິນ ລາວເກັບເງິນໄວ້ກ້ອນໜຶ່ງແລ້ວກໍໄປ. ຄລິບແລກຂອງລາວກໍຄືຕອນໄປອິນເດຍເນາະ ໄປອິນເດຍ ລາວໄປຖ່າຍຢູ່ອິນເດຍນະ ຄລິບແລກຂອງລາວ ຕາມທີ່ບ່າວສົມຈິດກໍຕິດຕາມ FC ລາວ ໂອ້ໂຫ ເກັ່ງທີ່ສຸດເລີຍຄົນຄົນນີ້ເນາະ. ເອີ້ນວ່າຜູ້ໃດທີ່ເບິ່ງລາວເນາະ ສາມາດເອົາລາວເປັນແບບຢ່າງໄດ້ເນາະ ເຖິງລາວຊິໄປແຕ່ກາຍເນາະ ແຕ່ວ່າພາບທີ່ລາວຖ່າຍໄວ້ ຫຼືວ່າຄລິບທີ່ລາວຖ່າຍໄວ້ກໍຍັງຢູ່ໃນຢູທູບຄືເກົ່າເນາະ. ເອີ້ນວ່າເບິ່ງເປັນແຮງບັນດານໃຈ ໜຶ່ງໃນນັ້ນກໍຄືບ່າວສົມຈິດ FC ລາວເນາະ ທີ່ວ່າຕິດຕາມລາວ ເບິ່ງຄລິບລາວ ລາວເວົ້າແບບ ເບິ່ງແລ້ວມັນກໍຄືມີຄວາມສຸກ ເອີ້ນວ່າແບບຄືວ່າແຫຼະເນາະ ທຸກຄົນກໍຄືຊິຄິດຄືບ່າວສົມຈິດເນາະ ຄືໄດ້ໄປນຳລາວຫັ້ນນະ ເອີ້ນວ່າຫຍັງກໍໄປເບິ່ງແບບສະຖານທີ່ຈິງຫັ້ນແຫຼະ. ຕົວຢ່າງທຸກຄົນ ລາວໂພສຄລິບນີ້ ບາງຄັ້ງກິນເຂົ້າກິນນ້ຳເນາະ ຍາມຄ່ຳຍາມແລງມາ ເປີດໃນທີວີບໍ ສະມາດທີວີຊີ້ນະ ເບິ່ງແລ້ວມັນກະ ໂອ້ ແບບຄືໄດ້ໄປແບບສົມຈິງ ເອີ້ນວ່າທີວີມັນຈະໃຫຍ່ເນາະຊີ້ເນາະ ມັນແບບປະສົບການຈິງ ເອີ້ນວ່າສິ່ງໃດເຮົາບໍ່ໄດ້ເຫັນເນາະ ເຮົາກໍໄດ້ເຫັນວ່າຊັ້ນຊະ. ອັນນີ້ແຫຼະເອີ້ນວ່າ ໂອ້ ບໍ່ໜ້າຈະໄປ ໄປເລີຍ ກໍເລີຍວ່າສົມຈິດແບບມາເລົ່າຄວາມໃນໃຈນະ ແບບເຮົາກໍເປັນ FC ແລ້ວເນາະ ກໍເລີຍມາເວົ້າສູ່ຟັງວ່າ ໃຫ້ພໍ່ແມ່ພີ່ນ້ອງເຮົາຮັບຮູ້ກັນວ່າເຮົາກໍເປັນ FC ລາວຜູ້ໜຶ່ງ ເຖິງວ່າລາວຊິຈາກໄປເນາະ ແຕ່ວ່າສົມຈິດກໍຊິພະຍາຍາມສູ້ຊີວິດຄືກັນເນາະ ເອົາລາວເປັນແບບຢ່າງໃນການໃຊ້ຊີວິດເນາະ. ອາຍຸລາວຄືວ່າ 28 ປີແລ້ວ 20 ກວ່າປີເນາະ ຊິເຂົ້າ 30 ປີແລ້ວ ແຕ່ວ່າລາວກໍມີຄວາມສາມາດ ມີຄວາມເກັ່ງ ເອີ້ນວ່າໃຜກໍຫານສຽງດຽວກັນວ່າເນາະ ວ່າລາວເກັ່ງ ຮຽນກໍເກັ່ງ ໄດ້ທຶນການສຶກສາຊີ້ນະ ໂອ້ໂຫ ສຸດຍອດແລ້ວເນາະ ເຖິງວ່າລາວບໍ່ຍອມທໍ້ຕໍ່ຊີວິດວ່າຊັ້ນຊະ ເຖິງລາວຊິເກີດມາບໍ່ສົມບູນແບບເນາະ ແຕ່ວ່າໃຈລາວໃຫຍ່ ໃຈລາວເອີ້ນວ່າຢາກທີ່ຈະພັດທະນາຕົນເອງວ່າຊັ້ນຊະ ຢາກຈະໄປຮອບໂລກເນາະ. ທຸກຄົນກໍໃຝ່ຝັນຫັ້ນແຫຼະເນາະ ຢາກໄປຝັນ ຢາກວ່າຢາກໄປຮອບໂລກຫັ້ນເນາະ ບາງຄົນ ແຕ່ວ່າມັນບໍ່ມີໂອກາດຄືລາວວ່າຊັ້ນຊະ. ລາວລະໄປທົ່ວປະເທດເລີຍເນາະ ໂອ້ 50 ກວ່າປະເທດ ບໍ່ທຳມະດາເດ້ເນາະ. ສຸດຍອດເລີຍ ຫາບໍ່ໄດ້ລະຄົນທີ່ວ່າໄປແບບລາວເນາະ ເຖິງມີກະໜ້ອຍຄົນນັກເນາະ. ອັນນີ້ຖືວ່າລາວມີຄວາມສາມາດເກັ່ງ ໂອ້ ຄວາມສາມາດຂອງລາວນີ້ສຸດຍອດເລີຍ ໃຜກໍຍົກຍ້ອງລາວເນາະ. ຢູ່ກາລະສິນກໍທຸກປະເທດ FC ທັງຝັ່ງລາວ ແລ້ວກໍຝັ່ງໄທ ຢູ່ຕ່າງປະເທດ ເປັນ FC ລາວຫຼາຍເນາະ. ຂະໜາດຄົນຢູ່ກຸງເທບບໍຊີ້ນະ ເຂົາກໍຍັງມາໄວ້ອາໄລລາວ ເອີ້ນວ່າມາສະແດງຄວາມເສຍໃຈນຳຍາຍ. ອັນນີ້ເອີ້ນວ່າຄວາມຮັກຄວາມແພງ ຄົນໜຶ່ງເນາະ ເຮັດໃຫ້ຄົນທັງໂລກ ຄົນທັງປະເທດເສຍນ້ຳຕາໄດ້ເນາະ. ເຊິ່ງວ່າຊິຈາກໄປແຕ່ກາຍເນາະ ແຕ່ວ່າໃຈ ຝາກໄວ້ ຄລິບໄວ້ໃນຊ່ອງຢູທູບໃຫ້ເບິ່ງຍ້ອນຫຼັງໄດ້ ເອີ້ນວ່າເປັນແຮງບັນດານໃຈໃນການສູ້ຊີວິດວ່າ ໂອ້ ຄົນຄົນໜຶ່ງ ກ່ອນຊິມາເຖິງຈຸດນີ້ ບໍ່ແມ່ນເລື່ອງງ່າຍເນາະ ໄດ້ຜ່ານຜ່າອຸປະສັກຫຼາຍສິ່ງຫຼາຍຢ່າງ ຈຶ່ງຈະມາຮອດໃນຈຸດນີ້ວ່າຊະ. ບ່າວຈີກະຊິເອົາລາວເປັນແບບຢ່າງເນາະ ສູ້ຊີວິດຄືກັນເນາະ ສູ້ຊີວິດຄືກັນ ເພາະວ່າຕອນນີ້ບ່າວຈີກະເບິ່ງແລ້ວຊຶມ ຕອນລາວຈາກໄປໃໝ່ໆ ໂອ້ ເບິ່ງຄລິບລາວນະ ຮູ້ສຶກວ່າຊຶມເສົ້າ ແບບວ່າເປັນເສົ້າ ຄິດຮອດວ່າ ຄືຈາກໄປໄວແທ້ເນາະ ແບບວ່າຄົນກຳລັງທີ່ວ່າສ້າງຄວາມສຸກໃຫ້ທຸກຄົນວ່າ ເອີ້ນວ່າສ້າງຮອຍຍິ້ມໃຫ້ກັບທຸກຄົນ ສິ່ງໃດເຮົາບໍ່ເຫັນ ເຮົາກໍໄດ້ເຫັນ ແຕ່ລະປະເທດວ່າຊະ ເອີ້ນວ່າວັດທະນະທຳ ເອີ້ນວ່າໄປຖ່າຍວັດທະນະທຳໃຫ້ເຮົາເບິ່ງ ໃຫ້ເຮົາໄດ້ຮັບຮູ້ວ່າ ປະເທດນີ້ເປັນຈັ່ງຊີ້ຈັ່ງຊັ້ນເນາະ ນີ້ນະ. ນີ້ແຫຼະ ມັນບໍ່ແມ່ນເລື່ອງງ່າຍເດ້ທ່ານຜູ້ຊົມເນາະ ຄືວ່າ ໂອ້ ຫາຍາກເດ້ ທີ່ວ່າລາວ ເອີ້ນວ່າເປັນ ເຮົາຊິໄປຫຼາຍປະເທດ ມັນກໍມີຄວາມສ່ຽງເນາະ ແມ່ນບໍ່ລະ? ໃຈຕ້ອງກ້າ ໃຈຕ້ອງໄດ້ວ່າຊັ້ນຊະ ກ້າເວົ້າກ້າວ່າຊີ້ ມັນບໍ່ທຳມະດາເດ້ ຄົນຄົນໜຶ່ງຊິເຮັດໄດ້ເນາະ. ຂະໜາດເຮົາເອງກໍຍັງເຮັດບໍ່ໄດ້ແມ່ນບໍ່? ບ່າວຈີກເອງກໍຍັງເຮັດບໍ່ໄດ້ເດ້ ຄືລາວແຫຼະ ຍາກ ໄດ້ສ່ຽວໜຶ່ງຂອງລາວກໍຍັງດີນະ ແຕ່ວ່າເຮົາກໍຍັງບໍ່ທໍ້ເນາະ ເອົາລາວເປັນແບບຢ່າງໃນການໃຊ້ຊີວິດ ເຖິງລາວຊິຈາກໂລກນີ້ໄປເນາະ ບ່າວຈີກກໍເຫັນ ກໍບາງຄັ້ງກໍເລື່ອນມາເນາະ ເບິ່ງໂຊຊຽວຊີ້ນະ ກໍເຫັນຄລິບລາວ ເບິ່ງນະ ຕ້ອງໄດ້ເບິ່ງຄລິບລາວໃນຊ່ອງທາງອອນລາຍຕ່າງໆເນາະ ໃນແອັບຟ້າ ຫຼືວ່າແອັບແດງຊີ້ນະ. ໂອ້ ເບິ່ງຄລິບລາວແຕ່ລະຄລິບເນາະ ບໍ່ທຳມະດາ. ແລ້ວລາວທ່ຽວໃນອິນເດຍຫຼາຍສຸດເດ້ ປະເທດອິນເດຍນີ້ ຫຼາຍ EP ຂະໜາດໃດ ປະສົບການຊີວິດ ໂອ້ ໄປຖ່າຍແຕ່ລະປະເທດນັ້ນປະເທດນີ້ ໂອ້ ບ່າວຈີເຫັນແລ້ວກໍ ລາວກໍເຄີຍມາລາວອີກເດ້ ຖ່າຍວິຖີຊີວິດ ການລົງຊີວິດ ໃຊ້ຊີວິດເປັນຈັ່ງໃດ ຄລິບລາວເປັນທຳມະຊາດ ເບິ່ງແລ້ວຈະມີຄວາມສຸກເລີຍເນາະ ແມ່ນບໍ່ທຸກຄົນ? ທຸກຄົນອາດຊິບໍ່ຮູ້ວ່າຊິຄິດຄືບ່າວສົມຈິດບໍ່ເນາະ ບ່າວສົມຈິດເຫັນແລ້ວນີ້ຮູ້ສຶກວ່າເປັນແບບທຳມະຊາດເລີຍນະ ຄລິບນະ ເບິ່ງແລ້ວ ໂອ້ ມັນແບບສາມາດສອນຄົນເຮົາໄດ້ ເປັນຄະຕິສອນໃຈໄດ້ເນາະວ່າ ການໃຊ້ຊີວິດຄົນທີ່ບໍ່ມີກໍມີເນາະ ເອີ້ນວ່າເຂົາກໍຍັງສູ້ຊີວິດນະ ຖ້າເຮົາມີຖານະ ຫຼືວ່າເຮົາມີສະຕິປັນຍາ ເຮົາບໍ່ສູ້ເຮັດໄດ້ ເຮົາບໍ່ສູ້ເຮັດຈັ່ງໃດເນາະ ເຮົາຕ້ອງສູ້ຄືກັນແມ່ນບໍ່ລະ? ນີ້ລະ ເພິ່ນວ່າປະສົບການຊີວິດຂອງແຕ່ລະຄົນມັນບໍ່ຄືກັນເນາະ ອັນນີ້ຄືເອົາລາວເປັນແບບຢ່າງເນາະ ບາງທີກໍອົດບໍ່ໄດ້ເນາະ ກໍເລີຍມາອັດຄລິບ ມາເວົ້າຄວາມຮູ້ສຶກໃຫ້ພໍ່ແມ່ພີ່ນ້ອງເຮົາຮັບຮູ້ນຳກັນເນາະວ່າ ບາງທີກໍເປັນຜູ້ໜຶ່ງເປັນ FC ລາວ ແລ້ວກໍເບິ່ງຄລິບລາວເນາະ ແລ້ວກໍສິ່ງທີ່ບາງທີບໍ່ເຫັນກໍໄດ້ເຫັນວ່າຊັ້ນຊະ ເຫັນແລ້ວຮູ້ສຶກວ່າມັນມີຫຼາຍລົດຊາດວ່າຊະ ທີ່ເບິ່ງໄປກໍໄດ້ ມີຫຼາຍລົດຊາດ ແລ້ວກໍເບິ່ງແລ້ວບໍ່ເບື່ອວ່າຊະ ບໍ່ເບື່ອ. ເປັນຫຍັງຄືບໍ່ເບື່ອເນາະ ມັນແບບ ມັນບໍ່ຊັບຊ້ອນຫຍັງເລີຍ ຄ້າຍໆວ່າເບິ່ງແລ້ວຮູ້ສຶກວ່າເພີນໄປນະ. ທຸກຄົນຈະລອງເບິ່ງໃນຜູ້ດຽວ ເບິ່ງຄົນດຽວເນາະ ແບບໃຊ້ສະຕິນະ ເບິ່ງຄົນດຽວຮູ້ສຶກວ່າ ໂອ້ ແບບເຮົາແບບຄືໄປທ່ຽວນຳອະລຸນຫັ້ນນະ ເຂົ້າໃຈບໍ່? ແບບຄືເຮົາໄປທ່ຽວນຳແບບ ບໍ່ຄືຢູທູບຄົນອື່ນໃດ ອະລັງການງານສ້າງ ບາງເທື່ອກໍເກີນໄປນະ ແຕ່ວ່າລາວແບບທຳມະຊາດ ແບບລຽວໆນະ ແບບທຳມະຊາດ ແບບຟັງແລ້ວເບິ່ງແລ້ວຮູ້ສຶກວ່າ ໂອ້ໂຫ ຄົນຄົນໜຶ່ງເນາະ ແບກເປ້ ເອີ້ນວ່າເປ້ເນາະ ແບກເປ້ໄປ ແລ້ວກໍມີພາສປອດລາວຊີ້ເນາະ ໄປທົ່ວໂລກ ສຸດຍອດເລີຍເນາະ ຄວາມເກັ່ງຂອງລາວ. ສົມພໍມາໃຫ້ຄົນຮັກທັງປະເທດເລີຍເນາະ ບໍ່ວ່າຈະເປັນທັງຝັ່ງໄທ ແລ້ວກໍຝັ່ງລາວ FC ຫຼາຍ ກໍຝັ່ງລາວ FC ຫຼາຍເດີ ໜຶ່ງນັ້ນກໍບ່າວສົມຈິດເນາະ ເປັນ FC ລາວຄືກັນເນາະ ເຫັນແລ້ວ ໂອ້ ເປັນຕາອີ່ຕົນວ່າຊັ້ນຊະ ບໍ່ຢາກໃຫ້ໄປໄວປານເນາະ ຢາກໃຫ້ສ້າງຄວາມສຸກໃຫ້ທຸກຄົນວ່າຊັ້ນຊະ ແຕ່ວ່າ ໂອ້ ອາຍຸຄົນຈັ່ງຊີ້ເນາະ ອາຍຸຄົນເນາະ ເອີ້ນວ່າຄວາມຕາຍເນາະ ແຂນຂໍ້ຕູ້ບາດຍ່າງ ແປວ່າຕື່ນມື້ເຊົ້າເຫັນໜ້າກັນຈື່ວ່າຍັງ. ສະນັ້ນທຸກຄົນກໍບໍ່ໃຫ້ປະໝາດກັບຊີວິດເນາະ ຊີວິດເຮົາຕ້ອງ ທຸກລົມຫາຍໃຈມັນເອີ້ນວ່າຄວາມຕາຍເນາະ ເກີດໄດ້ທຸກເວລາ. ແຕ່ເຮົາເອົາລາວເປັນແບບຢ່າງເນາະ ບ່າວສົມຈິດເອົາອາລຸນເປັນແບບຢ່າງ ເຖິງບ່າວສົມຈິດຊິບໍ່ມີພໍ່ມີແມ່ ແຕ່ບ່າວສົມຈິດກໍຊິພະຍາຍາມສູ້ຊີວິດ ເຂັ້ມແຂງ ແລ້ວກໍໃຫ້ກຳລັງໃຈຕົວເອງ ເອົາຄົນທີ່ເກັ່ງໆມາເປັນແຮງບັນດານໃຈເຮົາ ກໍຄືຮາລຸນນີ້ລະ ຖືວ່າເກັ່ງເລີຍ ຍອມຮັບວ່າລາວເກັ່ງອີ່ຫຼີ ລາວເກັ່ງ ລາວມີຄວາມສາມາດເນາະ ພາສາອັງກິດເຖິງລາວບໍ່ມີເດ້ ຕົ້ນທຶນຊີວິດລາວບໍ່ມີເນາະ ກໍຄືສົມຊື່ວ່າເຂົາຍົກຍ້ອງຫັ້ນນະເນາະ. ຄົນທີ່ວ່າເອີ້ນວ່າ ຂະໜາດບໍ່ແມ່ນຍາດຕິພີ່ນ້ອງເນາະ ມາງານລາວ ງານທີ່ວ່າງານສົບລາວຫັ້ນ ຄົນຄືເທົ່າໃດພັນເນາະ ຄືເຂົາເປັນໝື່ນ ຄົນເຕັມໝົດວັດວ່າຊັ້ນຊະ ມາແຕ່ທຸກສາລະທິດວ່າຊັ້ນຊະ ທີ່ມາສະແດງຄວາມອາໄລໂສກເສົ້າເສຍໃຈເນາະ ໃນຄັ້ງສຸດທ້າຍທີ່ອາລຸນໄດ້ຈາກໄປເນາະ ອາລຸນໂຊໂລ ໃນນາມຊື່ທີ່ວ່າຢູທູບເບີເຮົາ ທີ່ສ້າງແຮງບັນດານໃຈ ໃນການໃຊ້ຊີວິດ ໃນການສູ້ຊີວິດມາເຖິງຈຸດນີ້ ບໍ່ແມ່ນເລື່ອງງ່າຍວ່າຊະ ກໍຄືນ້ອງອາລຸນນີ້ເນາະ ກໍຖືວ່າລາວເປັນນ້ອງແຫຼະເນາະ ເພາະວ່າເຮົາກໍອາຍຸຫຼາຍກວ່າລາວອີກເນາະ. ນີ້ແຫຼະ ຄືວ່າເປັນແຮງບັນດານໃຈ ບ່າວສົມຈິດກໍຖືວ່າເອົາລາວເປັນແຮງບັນດານໃຈໃນການໃຊ້ຊີວິດ ສູ້ຊີວິດເນາະ ບໍ່ທຳມະດາ ບໍ່ຮູ້ວ່າຊິໄປໄດ້ເຄິ່ງໜຶ່ງເພິ່ນກໍຍັງດີເນາະ. ສະນັ້ນທຸກຄົນກໍໄດ້ ບ່າວສົມຈິດກໍໄດ້ມາອັດຄລິບ ມາເວົ້າສູ່ຟັງຄວາມຮູ້ສຶກ ຄວາມໃນໃຈເນາະ ວ່າ ໂອ້ ຄົນຄົນໜຶ່ງມາເກັ່ງແທ້ເນາະ ເຮັດຈັ່ງໃດເດ້ ຊິໄດ້ແບບລາວນີ້ເນາະ. ໄດ້ເຄິ່ງໜຶ່ງຂອງລາວກໍຍັງດີ ຄວາມສາມາດຂອງລາວ ພະຍາຍາມກໍພະຍາຍາມສຸດໆເນາະ ບາງຄັ້ງກໍບ່າວສົມຈິດກໍຂີ້ອາຍ ຂີ້ອາຍນະທ່ານຜູ້ຊົມ. ສະນັ້ນທຸກຄົນເປັນກຳລັງໃຈໃຫ້ເດີໃນການສູ້ຊີວິດເນາະ ບ່າວສົມຈິດເນາະ. ອັນນີ້ຄືຄວາມໃນໃຈ ອີກຄົນໜຶ່ງເນາະ ທີ່ເປັນ FC ລາວ ເອີ້ນວ່າ ເອົາລາວເນາະເປັນແຮງບັນດານໃຈ ກໍຄືອາລຸນຫັ້ນແຫຼະ ທີ່ວ່າເປັນຢູທູບເບີຫັ້ນນະ ເປັນແຮງບັນດານໃຈໃນການໃຊ້ຊີວິດນະຮະ ເພາະວ່າຕົ້ນທຶນຊີວິດລາວກໍບໍ່ມີເນາະ ເອີ້ນວ່າເປັນແຮງບັນດານໃຈສຸດໆເນາະ ເອີ້ນວ່າເປັນແຮງບັນດານໃຈທຸກຄົນນະ ທີ່ເກີດໃໝ່ໃຫຍ່ລຸນຊີ້ນະ ເອີ້ນວ່າປະສົບການຊີວິດເນາະ ມັນເປັນຈັ່ງໃດເນາະ. ອັນນີ້ແຫຼະ ບາງທີກະຮູ້ສຶກວ່າເບິ່ງແລ້ວຄລິບແລ້ວເສົ້າເນາະ ແຕ່ກໍພະຍາຍາມທີ່ເຂັ້ມແຂງ ທຸກຄົນກໍບໍ່ໃຫ້ເສົ້າເກີນໄປເນາະ. ເຂົ້າໃຈເນາະ ການສູນເສຍມັນເປັນສິ່ງທີ່ຍອມຮັບຍາກນະ ການສູນເສຍນີ້ ບຸກຄົນທີ່ມີຄວາມສາມາດ ຄວາມຮູ້ ມັນເປັນສິ່ງທີ່ຍອມຮັບຍາກເດ້ທ່ານຜູ້ຊົມ ແມ່ນບໍ່? ບໍ່ວ່າຜູ້ໃດ ບໍ່ວ່າສູນເສຍຄົນທີ່ເຮົາຮັກ ສູນເສຍຄົນທີ່ເຮົາຮັກທີ່ສຸດໃນຊີວິດນີ້ ມັນກະທຳໃຈຍາກຫັ້ນແຫຼະ ບໍ່ວ່າຜູ້ໃດເນາະ ອັນນີ້ກໍເຂົ້າໃຈ. ວ່າຊິກັບຜູ້ໜຶ່ງແຫຼະ ຂະໜາດບໍ່ແມ່ນຍາດເນາະ ກໍຍັງຮູ້ສຶກວ່າ ໂອ້ ບໍ່ໜ້າຈະໄປໄວເລີຍ ຄິດວ່າໃຫ້ອາຍຸຮອດປະມານ 60-70 ປີບໍ່ເນາະ ຈະຄ່ອຍຈາກໂລກນີ້ໄປ ກໍຍັງບໍ່ໄດ້ ເພາະວ່າຄົນເຮົາຊຸມື້ນີ້ເນາະ ອາຍຸກໍບໍ່ຍືນລະ 50 ປີ ຫຼືວ່າ 40 ປີກໍຕາຍລະ ສູງສຸດເນາະ. ນີ້ແຫຼະຊີວິດມັນບໍ່ແນ່ນອນທ່ານຜູ້ຊົມເນາະ ເນາະ ອັນນີ້ແຫຼະເພິ່ນວ່າ ໂອ້ຍ ປະມານໄດ້ເສົ້າເນາະ. ສະນັ້ນລະທຸກຄົນກໍເປັນກຳລັງໃຈໃຫ້ບ່າວສົມຈິດເດີ ພໍ່ແມ່ພີ່ນ້ອງເຮົາ ຂໍຝາກໄວ້ເນາະ ກຳລັງເດີນຕາມທາງຂອງຮາລຸນໂຊໂລເນາະ ທີ່ວ່າແບບວ່າແນວຄອນເຊັບຄອນເທັນລາວນະ ວ່າຊິເຮັດໄດ້ຫຼືບໍ່ເນາະ ຊິລອງເບິ່ງວ່າເອົາລາວເປັນແຮງບັນດານໃຈໃນການໃຊ້ຊີວິດວ່າຊັ້ນຊະ ພະຍາຍາມສຸດໆ ເພາະວ່າບ່າວສົມຈິດກໍມີຄົນວ່າບໍ່ເກັ່ງຫັ້ນແຫຼະ ບໍ່ຮູ້ວ່າຊິຜ່ານບໍ່ ທ່ານຜູ້ຊົມເບິ່ງບ່າວສົມຈິດເປັນຈັ່ງໃດເນາະ ຜ່ານຢູ່ບໍ່ໃນການເວົ້າການວ່າ ເພາະວ່າເປັນຄົນທາງພາກໃຕ້ເນາະ ເປັນຄົນລາວເດີທ່ານຜູ້ຊົມ ແຕ່ວ່າກໍເຄີຍໄປໄທເລື້ອຍໆເນາະ ແຕ່ວ່າເຫັນ ເພາະວ່າເຮົາກໍ ບ່າວສົມຈິດເປັນຄົນທີ່ວ່າມັກຕິດຕາມຄົນດັງໆ ຄ້າຍໆວ່າຄົນເອົາເຂົາເປັນແຮງບັນດານໃຈເນາະ ບາງຄັ້ງກໍຂີ້ອາຍ ຂີ້ອາຍນະທ່ານຜູ້ຊົມເອີຍ ໂອ້ຍ ມາແລ້ວກໍຈັກຊິວ່າເນາະ ຕົວເອງກໍໄດ້ ຕົວເອງກໍຍັງສູ້ຊີວິດສຸດໆເນາະ ເອີ້ນວ່າໂຕຄົນດຽວ ແບບບໍ່ມີໃຜເລີຍ ບ່າວສົມຈິດກໍໄດ້ ເພິ່ນເວົ້າໃຫ້ສົງສານ ແຕ່ບໍ່ມີໃຜເນາະ ພໍ່ແມ່ກໍບໍ່ມີເລີຍເນາະ ເປັນລູກກຳພ້າກຳພ້ອຍແລ້ວຕອນນີ້ ພະຍາຍາມສູ້ຊີວິດສຸດໆແລ້ວນະ ສູ້ຊີວິດຢູ່ຄົນດຽວ ອາໄສຄົນທີ່ເຮົາຮູ້ຈັກຮັກແພງກັນເນາະ ທີ່ວ່າຍັງເປັນຫ່ວງເປັນໃຍບ່າວສົມຈິດຊີ້ນະ ເພາະຍາດຕິພີ່ນ້ອງເຮົາກໍຢູ່ຄົນລະບ່ອນວ່າຊັ້ນຊະ ບ່າວສົມຈິດມາສູ້ຊີວິດຢູ່ຄົນດຽວເນາະ ເອີ້ນວ່າຢູ່ໃນເມືອງ ຢູ່ທີ່ນະຄອນຫຼວງວຽງຈັນເນາະ. ສະນັ້ນທຸກຄົນກໍເປັນກຳລັງໃຈໃຫ້ບ່າວສົມຈິດແດ່ເດີ ໃນການໃຊ້ຊີວິດ ສູ້ຊີວິດຕໍ່ໄປເນາະ. ບ່າວສົມຈິດຄິດວ່າຊິລອງຂາຍເຄື່ອງເບິ່ງເນາະ ຂາຍເຄື່ອງຂາຍຂອງ ຊິລອງສິ່ງໃໝ່ໆ ໃນການດຳລົງຊີວິດ ໃນການຫາລ້ຽງຊີບ ວ່າຊິເປັນໄປໄດ້ບໍ່ ໃຫ້ທຸກຄົນອຸດໜູນແດ່ເດີ ເປັນກຳລັງໃຈໃຫ້ບ່າວສົມຈິດແດ່ເນາະ. ຝາກ ພໍ່ແມ່ພີ່ນ້ອງເນາະ ກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈບ່າວສົມຈິດເດີ. ບ່າວສົມຈິດກໍຊິພະຍາຍາມສູ້ຕໍ່ໄປເນາະ. ສູ້ໆ.